ຝົນກະຕົກແຮງ ນ້ຳກະຊິອອກກະອາດຈະມືດໆແລ້ວທຸກຄົນ. ເອີ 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 ກັບ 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 ເອີ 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 ກັບແມ່. ແມ່ ນົກ ອ້າວ ບໍ່ແມ່ນນົກໄກ່ ນົກຂຸມ ນົກຂຸມ. ໂອ້ ໃນນົກຂຸມ ບໍ່ໄດ້ນ້ອຍ ຍິງ ສາວແສນ ຊິເປັນອີ່ຫຍັງ ແມ່ຄ້າຫຍັງນີ້ ຂາຍເຄື່ອງບໍ່ຢາກຂາຍເນາະ. ເອີ ເດ້ ເອົາອັນນີ້ນະ ຊ່ອຍແດ່ ເອົາສອງຜູດເດ້ທຸກຄົນເດ້ ຊ່ອຍເພິ່ນ. ເຈົ້າ ທັກທາຍສະບາຍດີໝົດສູ່ທຸກຄົນ ຖືວ່າຝົນຕົກເດ້ທຸກຄົນເດີ ໂຄດແຮງເລີຍ. ມາສວນມື້ນີ້ ມາລ້ຽງງົວເລີຍ ຝົນຕົກໂຄດແຮງຂະໜາດ ງົວເຮົາກໍຈັກວ່າຈັ່ງໃດລະ ບໍ່ເຫັນເລີຍ. ໂອ້ ໂຄດແຮງຫັ້ນນະ ແຕ່ມັນບໍ່ມີຟ້າຮ້ອງ. ກໍມາລ້ຽງງົວກັບສາວອຸ່ນນຳນີ້ແຫຼະ ແຕ່ຍັງບໍ່ທັນກິນເຂົ້າທ່ຽງ ຝົນຕົກຮ່ຳເດ້. ສະບາຍດີ ຝົນຕົກຮ່ຳ ເປັນແນວໃດວະນີ້? ຖຽງເຮົາກໍປຽກແລ້ວນະທຸກຄົນນະ. ແຕ່ວ່າງົວເຮົານີ້ຈັກໄປທາງໃດບໍ່ຮູ້ເລີຍ ຝົນຕົກລະ. ດຽວເຮົາຊິໄປນຳຫາງົວທຸກຄົນ ທຸກຄົນເດີ ເພາະວ່າເຮົາຢ້ານເດ້ ຄັນປະສວນສັດຢ້ານຊິກິນເຂົ້າເຂົາ ເພາະວ່າບໍລິເວນນີ້ແຮງເຂົ້າເຂົາຫຼາຍນະ. ເອີ ຝົນຕົກຄູ່ມື້ ເບິ່ງຫາກະຕົກນີ້ ນ້ຳໄຫຼເດີທຸກຄົນເດີ. ເດ້ ງົວເຮົາ ເຮົາຢ້ານມັນອອກເມືອທາງນັ້ນນະ ມັນມີບ່ອນຂົວມັນຫັກນະ. ແຕ່ນີ້ກໍແມ່ນໝົດດິນເຮົາແລ້ວທຸກຄົນເດີ ແຕ່ວ່າປູກປີກາຍນີ້ມັນກໍບໍ່ໄດ້ກົນເລີຍ ມີແຕ່ງົວຕົວເອງເຂົ້າ. ຝົນກໍແຮງຂະໜາດໃດ ຝົນກໍຕົກແຮງ ນ້ຳກໍຊິອອກກໍອາດຈະມືດໆແລ້ວທຸກຄົນ. ເອີ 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 ກັບ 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 ເອີ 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 ກັບແມ່ ເອີ ກັບ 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 ເອີ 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 ໂອ້ ເອີ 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 ກັບແມ່. ໂອ້ ຝົນໂຄດແຮງເລີຍນະ ຕົກຊົ່ວຄາວ ແຕ່ບາງທີ ໂອ້ ກ້ອງເຮົາຍັງ ບາງທີຢ້ານນ້ຳຖ້ວມນາແລ້ວ ເຮົາຢ້ານໄປເປັງນ້ຳນານະ ເພາະວ່າມື້ເຊົ້ານີ້ກໍເປັງແລ້ວ ແຕ່ຢ້ານຝົນຕົກແຮງ ຢ້ານໄປເປັງອີກທຸກຄົນນະ. ໄຮ່ທີ່ຍັງບໍ່ທັນເປັງນະ ໄປ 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 ອຶ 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 ອຶບ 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 ເອີ ສວນກໍຮົກແລ້ວ ສວນກໍມີແຕ່ກົກຫຍ້າຂິວ. ແຕ່ເກົ່າກໍປູກກົກກ້ວຍແຖວນີ້ ສວນເຮົາ ຕົກໄດ້ຕົກດີລະ. ຝົນຕົກນີ້ກໍສ່ວນມາກກໍຊິໄດ້ດຳໄຮ່ດຳນາແຫຼະ ທີ່ແບບວ່າແຕ່ລະຄົນນັ້ນທີ່ປູກກ້ານັ້ນນະ. ສ່ວນເຮົານີ້ບໍ່ໄດ້ດຳດອກທຸກຄົນນະ ເພາະວ່າເຮົາເຮັດນາຢອດເອົາ ແຕ່ເຮົາກໍຕ້ອງຄົວ ເພາະວ່າເຮົາຢ້ານນ້ຳຖ້ວມນະ ຫາກະຢອດນີ້. ເຮີ້ຍ ເຮີ້ຍ ເຮົາຊິໄລ່ອອກຈາກບໍລິເວນສວນເກົ່ານີ້ນະ ໄປປະບ່ອນສວນອ້ອຍ ອັນບ່ອນຕໍ່ໜ້າສວນອ້ອຍເຮົາ. ແຕ່ສ່ວນມາກອ້ອຍເຮົາບໍ່ໄດ້ເຮັດແລ້ວ ມັນບໍ່ມີຄົນຕັດ. ກໍມີຄົນຕັດກໍຢາກກັບມາເຮັດຢູ່ທຸກຄົນເດີ. ກະຄັນວ່າເລື່ອງເຮັດອ້ອຍກະພໍໄດ້ຢູ່ທຸກຄົນ ພໍໄດ້ໃຊ້ໄດ້ຈ່າຍນະ ບໍ່ໄດ້ປະໝາດຢາດປຸ້ນດອກ. ແຕ່ວ່າເຮັດປີນັ້ນກະໄດ້ລົດໄຖຄັນໜຶ່ງ ແລ້ວກະເຫຼືອເງິນອີກປະມານ 20,000 ປາຍ ຫຼື 30,000 ນີ້ແຫຼະ. ນັ້ນແຫຼະທຸກຄົນນະ ເຮົາກໍຈະກັບມາເຮັດນະ. ຄັນວ່າເຮັດມັນກໍລາຄາມັນຕົກ ກໍຈະເຮັດອ້ອຍ ເພາະວ່າເຮັດອ້ອຍນີ້ມັນບໍ່ມີໃຜຕັດໃຫ້ ແຕ່ວ່າແກ່ນີ້ແກ່ເອງກໍໄດ້ທຸກຄົນ. ນັ້ນແຫຼະ ແຕ່ວ່າປຽກພໍສົມຄວນທຸກຄົນນະ. ງົວເຮົາມັນມັກໄປເນາະ ງົວເຮົານະ. ເພາະວ່າຄຳວ່າມັນໂຕນຕໍ່ຮ່ອງອັນນັ້ນໄປແລ້ວ ຮອດບ້ານທັບກໍໄດ້ ເພາະວ່າຢູ່ຮ່ອງຫັ້ນຕໍ່ໜ້າມັນມີນາເຂົາ ນາທີ່ເຮົາໄປຢອດເຂົ້າຫວ່າງຕະດົນນັ້ນແຫຼະ ເຂົ້າກໍອອກເອົາແຫຼະທຸກຄົນເອີຍ ອອກຍາວແລ້ວ. ຄັນວ່າກິນເຂົ້າເຂົາເຈົ້າກໍ ເຂົາຊິຮ້າຍເອົານະ ໜຶ່ງມາກໍໄດ້ເສຍໃຫ້ເຂົານັ້ນແຫຼະ ຄັນວ່າກິນເຂົ້າເນາະ ຄືວ່ານະ ງົວກິນເຮົາກໍຕ້ອງເສຍທຸກຄົນເອີຍ. ຝົນຕົກວັນນີ້ຫັ້ນ ລັດປາທຸກຄົນເອີຍ ຄັກ ບອກໄປຫາຢາມໂຕ່ງ ໄປເຮັດໂຕ່ງນະ. ໂອ້ ຝົນນີ້ ຝົນຕົກຊົ່ວຄາວໜຶ່ງທຸກຄົນເອີຍ ຕົກແລ້ວກໍແດດບັດນີ້ ພາກັນໄປນຳງົວຊະກ່ອນ. ຝົນຕົກມື້ກີ້ນີ້ແລ້ວກະໄປເລີຍ ງົວກໍບໍ່ຢູ່ບ່ອນຖຽງແລ້ວນະ. ເບິ່ງນີ້ ໂຄດນ້ຳ ຄັນວ່າເຮົາໄປຢູ່ນານີ້ຄັກທຸກຄົນເດີ ໄປລັດປາ ຕົກຊົ່ວຄາວໜຶ່ງເດີ. ເບິ່ງນ້ຳເນາະ ທາງພີ້ແຈ້ງແລ້ວ ທາງພີ້ ທາງພີ້ຍັງຕົກຢູ່ນະ ທາງບ້ານເຮົາ ແລ້ວກໍທາງເຊໂນຍັງມືດຢູ່ນີ້ ໄປເລື້ອຍທຸກຄົນເດີ. ດຽວຈັກໜ້ອຍວ່າຊິອັນນັ້ນແຫຼະ ຊິຂຸດເອົາໜໍ່ໄມ້ບົດສວນ ເອົາເມືອຕົ້ມກິນ ຫຼືວ່າແກງກິນຕອນແລງນະ ໜໍ່ໄມ້ບົດຖຽງ ໜໍ່ໄມ້ໄຜ່ນະ. ຄືວ່າໜໍ່ໄມ້ອັນນີ້ກໍຕະດົນນັ້ນແຫຼະ ປູກນີ້ຫຼາຍປີລະ ຕັ້ງແຕ່ເຮົາຍັງນ້ອຍພຸ້ນທຸກຄົນເອີຍ ຕັ້ງແຕ່ອາຍຸປະມານ 5-6 ປີພຸ້ນ ແຕ່ດຽວນີ້ກໍຈົນຊິເຖົ້າລະ. ຢູ່ໃສ? ແມ່ນບໍ່? ລູກໄກ່ປ່າ ແມ່ ນົກ ອ້າວ ບໍ່ແມ່ນລູກໄກ່ ນົກຂຸມ ນົກຂຸມ. ໂອ້ ໃນນົກຂຸມ ເອົາມາລ້ຽງ ເກືອເຂົ້າມັນໃຫ້ມັນໃຫຍ່ ຄືແບບລູກໄກ່ ຄືແລ້ວລູກໄກ່ ຂ້ອຍຄິດວ່າລູກໄກ່ເດ້ ມັນຊົນເດ້ ນົກຂຸມມັນຫຼາຍ ມັນຢູ່ແຖວເຮົາ. ຕອນເດັກເຂົາວ່ານົກ ເອີຍ ບໍ່ໄດ້ແມ່ນນົກ ນົກຂຸມ ໄກ່ຈະວ່າ ບໍ່ແມ່ນນົກ ກໍຢາກຄືຢູ່ເດ້. ອາດຈະເປັນເຂົາວ່ານົກອີ່ຫຍັງ ນົກນ້ອຍໆນະ. ນົກມັນຈະຄືກະຈອກອັນນີ້. ເອີ ແມ່ນບໍ່? ເຂົາວ່າລູກໄກ່ນະ. ນົກຂຸມບໍ່ ນົກ ລູກໄກ່ ຂ້ອຍເບິ່ງນົກຂຸມຫັ້ນ. ໜ້າຊິແມ່ນ. ຢູ່ໃສ? ມັນຢູ່ບົນພູມັນນີ້. ນີ້ ມັນແລ່ນ. ມັນຊົນ ຝົນ ມັນໄດ້ຍິນຂ້ອຍ ມັນໜາວ. ເປັນຈັ່ງໃດຄວາມຮູ້ສຶກນົກໄປ? ມີກິນກໍຢູ່ບໍ່ນີ້ແມ່ມັນທຸກຄົນ ນົກຂຸມອັນນີ້ ແຕ່ມັນໄປລະນົກ ສະອຸ່ນຈັບບໍ່ແໜ້ນ ພໍດີໂດດແລ່ນໄປເລີຍ ເພາະວ່າລູກມັນຍັງບິນປີກບໍ່ແຂງປານໃດ. ດຽວເຮົາໄປເລາະເບິ່ງບ່ອນສາວອຸ່ນເພິ່ນເອົາເຫັດປວກນະ ເພິ່ນວ່າແຖວນີ້ແຫຼະ ແຖວແຄມສວນນີ້ ມັນອອກ ແຕ່ວ່າແດດໆກັນ ເລີ່ມອອກແລ້ວເດ້ ຝົນຕົກແດດ. ເຈົ້າເລາະບ່ອນໃດນີ້ ເຈົ້າເລາະ? ເຂົາບໍ່ໄດ້ເລາະແລ້ວ ເຂົາບໍ່ ເຂົາຫາງົວ ມັນບໍ່ໄດ້ເບິ່ງ ມັນອອກແຖວລຸ່ມນີ້ບໍ່? ຂ້ອຍໄລ່ງົວຢູ່ ແຕ່ຂ້ອຍບໍ່ໄດ້ເລ່ນ ອັນນີ້ຫັ້ນນະ ເພາະວ່າມັນມີບົງ ຂ້ອຍເຫັນບົງ ຂ້ອຍຢ້ານບົງ. ບໍ່ເຫັນເບິດ. ຂ້ອຍແນມໄປ ອ້າວ ອີຫຍັງຂາວ. ເຈົ້າແນມໄປແລ້ວເຫັນວ່າມັນຂາວ. ເພິ່ນເອົາບ່ອນນັ້ນນະ ບໍ່ດຸມບ່ອນນະ. ດຽວໄປເບິ່ງ ບາງທີຢ້ານມີອີກໝູ່ມັນແຖວໃກ້ໆ ແຕ່ເກົ່າກໍອອກໝົດສາຍນີ້. ຄ່ອຍໄປ ມື້ນີ້ຝົນຕົກ. ເຈົ້າບໍ່ນີ້ ແຖວລຸ່ມນີ້. ນີ້ບໍ່ມີ. ເທົ່າໃດເຈົ້າ? ບ່ອນນີ້ເລີຍ. ເອົາແຕ່ບ່ອນນີ້. ເອົາແຕ່ບ່ອນນີ້. ເອົາກິນງ່າຍໂພດ ເຫັນວ່າກໍແຖວນີ້ ແຖວພຸ້ນໄດ້ສາເບິ່ງເລີຍ ລົງໄປລຸ່ມພຸ້ນ. ນີ້ບ່ອນເພິ່ນເອົາເຫັດປວກ ໂຕນີ້ມັນເຖົ້າແລ້ວໄປຖິ້ມມັນອອກແຖວນັ້ນ ເພິ່ນວ່າ. ເບິ່ງຝົນຕົກຊົ່ວຄາວ ນ້ຳຮ່ອງໄຫຼມາເລີຍ ນ້ຳຮ່ອງ. ຕອນນັ້ນເພິ່ນວ່າບໍ່ໄດ້ເຫັນເດ້ນ້ຳຮ່ອງ. ສ່ວນມາກພວກປາພວກຫຍັງນະ ຈະມາຢູ່ຢູ່ນີ້. ເຫັດປວກມັນຍັງອອກ ໄດ້ເຫັດປວກ. ເລີ່ມແລ້ວ ມັນເລີ່ມເນົ່າແລ້ວ ແບບວ່າຝົນຕົກຕະຫຼອດເລີຍ. ນີ້ເດ້ ນີ້ເພິ່ນໄປເອົາຫວ່າງເພິ່ນລັດງົວນະ ດອກໃຫຍ່ຂະໜາດເດ້ ຄົນມານ ໂຄດໃຫຍ່. ຂ້ອຍບໍ່ຢາກເວົ້າ ຫາງົວກໍໄດ້. ອັນນີ້ຫາໄດ້ ລອງຍົກຂຶ້ນເບິ່ງດູ. ຂະໜາດເຫັນນົກກໍຍັງເຫັນ. ເຫັນນົກກໍໃຫ້ມັນໄປໄກໜ້ອຍ. ເຈົ້ານີ້ຢາກຖ່າຍຮູບ. ເອົ້າ ວ່າຊິຖ່າຍຮູບ ຖ່າຍຮູບໃຫ້ ເຫ່ຍພ້ອມ. ໂຕເຫ່ຍຢ່າມັນ ເບິ່ງ ບໍ່ໄດ້ນ້ອຍ ຍິງຈັ່ງນັ້ນນະ ບໍ່ໄດ້ຖ່າຍຮູບນະ ຖືວ່າຫຼາຍພໍສົມຄວນເດ້. ແຕ່ວ່າໄດ້ຫັ້ນຊິເຮັດຫຍັງຕອນແລງ? ຈັກ ຍັງບໍ່ຮູ້. ຍັງບໍ່ຮູ້. ຖ້າເບິ່ງຮອດເຮືອນ. ບາງເທື່ອກໍແກງ ບາງເທື່ອກໍໜຶ້ງ. ເອີ ໜຶ້ງເອົາ ເຫັດປວກອັນນີ້ ເຫັດປວກໃຫຍ່ນີ້ ແກງນີ້ຄືວ່າແຫຼະ ໄດ້ກິນແລ້ວຕອນນະ. ກິນບໍ່ໝົດເສຍດາຍ. ສຽມ ເຈົ້າຖືມາຕິສຽມ? ຖືແລ້ວ. ເອີ ດຽວຂຸດເອົາໜໍ່ໄມ້ນີ້ເດ້ທຸກຄົນ. ມື້ນີ້ ໂອ້ຍ ຂຸດເອົາກໍໄດ້ແລ້ວມື້ນີ້ ຊິຫຍັງ ໜໍ່ໄມ້ໄຜ່ນີ້ນະ. ໂຕນີ້ກໍໜ້າຈະອອກຢູ່ ແຕ່ມັນຢູ່ແຖວໃນ ມັນເອົາຍາກ ເຮົາຊິບໍ່ເອົານຳປະໄວ້ ເອົາໂຕສະບາຍນີ້ ເພາະວ່າເຫັນມັນຢູ່ນະ ໜໍ່ໜຶ່ງ. ຢ່າປາກນະ. ໜໍ່ຂາວໆ ທຸກຄົນນະ ໃສ່ກະຕ່າ. ແຖວນີ້ ເພາະວ່າໃບມັນກວບແລ້ວມັນຊິອອກໃໝ່ນະ. ຖືວ່າໂຕນີ້ ໜໍ່ແໜງມັນ ເຫັນບໍ່ ມັນອອກ. ໂຕນັ້ນກໍແມ່ນນະ ໂຕໃຫຍ່ໆ ໂຕມັນດຳ ເຮົາຊິບໍ່ເອົາປານໃດນະ ກໍເອົາມັນດຳນະ ແຕ່ກໍມັນບໍ່ໄດ້ແທ້ ຈັ່ງເອົາໂຕນະ. ຫາຂຸດຕໍ່ບັດນີ້ທຸກຄົນເດີ. ເລາະໄປນັ້ນແລ້ວກະມີກ້ອນນັ້ນແຫຼະ ເຫັນບໍ່ທຸກຄົນ ໝົດນະ. ໄປ ບັດນີ້ຫາຂຸດໜໍ່ໄມ້ກ່ອນທຸກຄົນເອີຍ ເອົາເມືອກິນແລງ ເອົາເມືອຕົ້ມ. ຍອດນີ້ ແຕ່ວ່າຍັງອ່ອນຢູ່ເດ້ນີ້ ຂາວໆເລີຍ. ກະຕ່າ ມັນຢູ່ຮຽງກັນນະ ກັບໂຕນີ້ນະ. ໂຕນີ້ຈັກໄດ້ຈັກບໍ່ໄດ້ ແຕ່ວ່າໂຕນີ້ກໍໃຫຍ່ພໍສົມຄວນ ບາງທີເຮົາກໍຊິເອົານະ. ໂອເຄ ກໍເອົາໄດ້ໂຕນີ້. ນີ້ທຸກຄົນ ນີ້ໄງ ກະປົງຕົວນີ້ກໍ ຍອດຂາວໆນະເບິ່ງ ໄປຕົ້ມ ສະບອກກໍເອົາໄປແກງທຸກຄົນນະ. ຖ້າມາກິນນີ້ເນາະ. ໂອ້ ຍັງອ່ອນຢູ່ເດ້. ແມ່ນບໍ່? ຍັງອ່ອນ ໃສ່ກະຕ່າເຮົານະທຸກຄົນ. ກະເທີນເຮົາມາແລ້ວກະຫາເລີຍ ພໍໄດ້ຕົ້ມກິນໄດ້ເດ້. ຍອດອີກກະ ເອົາ ໂອ້ ສັບເກີນໂພດບໍ່ຈັກ. ໂອ້ຍ ຢາກແມງຕົວນີ້ທຸກຄົນ. ດຽວແມງກໍເອົານະ ເຮົາຊິສັບເລີຍເລີຍ ປັດເມືອໄປລະ ຈຶ່ງປອກມາ. ແລ້ວກໍຫາເລາະຂຸດແຖວນີ້ອີກ ໜ້າຈະອອກຫຼາຍຢູ່ນະ. ເອົາ ມັນປ່ຽນສາວອຸ່ນຂຸດເດ້ທຸກຄົນນະ. ເຮົາ ມັນຫາບໍ່ຢາກຄ່ອຍປານໃດນະ ໜໍ່ໄມ້ນີ້ ບໍ່ຢາກຄ່ອຍຮູ້ຈັກປານໃດ ບ່ອນມັນອອກເດ້ ປານໃດລະ. ໜໍ່ບັກໃຫຍ່ນະ. ເດ້ ຄົນມານ ໃຫຍ່ຢູ່ບໍ່? ງາມຢ່າງດຽວ ຍັງບໍ່ພໍ ຍັງມານຢູ່. ໂປຣໂມດຕົວເອງໄດ້ ຈັບນົກໄດ້ ໃຫ້ນົກໄປຫັ້ນໄດ້. ນີ້ເຫັນບໍ່? ເພາະວ່າຝົນຕົກຕະຫຼອດ ມັນມີຄວາມຊື້ນ ມັນອອກ ພວກໜໍ່ໄມ້ນີ້ ເພາະວ່າຢູ່ບ່ອນລຸ່ມນັ້ນກໍຍັງມີເດ້ ຢູ່ບ່ອນລຸ່ມຫ້ອງນະ ແຕ່ຢ່າມັນລະ ເອົາແຕ່ນີ້ກໍພໍລະທຸກຄົນ ເອົາພໍລະໄດ້ຕົ້ມຊື່ໆ ເອົາຫຼາຍກໍຢ້ານກິນບໍ່ໝົດລະຖິ້ມມັນຊື່ໆນະ ເສຍດາຍມັນ ເອົາກໍເອົາພໍສ່ຳເຮົາກິນໝົດຫັ້ນແຫຼະ. ໄປຫາຢູ່ນີ້ໄດ້ຢູ່ ໄດ້ອີກແລ້ວທຸກຄົນເດີ ຂຸດແຕ່ນີ້ ຂຸດແລ້ວກໍຖົມເດ້ທຸກຄົນເດີ ເພາະວ່າໃຫ້ມັນອອກຄືນອີກນະ. ໜໍ່ໄມ້ບໍ່? ໂອ້ ແຕ່ຍອດຂາວໆເຫຼືອງໆເລີຍທຸກຄົນ. ສາວອຸ່ນເພິ່ນຫາເປັນເດ້ໜໍ່ໄມ້ ເຮົານີ້ຍອມເລີຍທຸກຄົນນະ ຂຸດບໍ່ເປັນປານໃດນະ ກັບຫາບໍ່ ເຮົາບໍ່ຮູ້ຈັກບ່ອນມັນອອກເລີຍ. ງານຖະໜັດຂອງສາວອຸ່ນຫາໜໍ່ໄມ້ ຖືວ່າກໍໜໍ່ໄມ້ກໍຖືກໄຟໄໝ້ລວກ ແຕ່ກໍບໍ່ຕາຍໝົດທຸກຄົນເດີ ຍັງພໍໄດ້ກິນຢູ່. ຖືວ່າໜໍ່ໄມ້ກໍພໍແລ້ວທຸກຄົນນະ ຂຸດເອົາພໍດີ ຊ່ຳເຮົາເວົ້າແຫຼະ ຊ່ຳກິນໄດ້ ຊ່ຳກິນໄດ້ ພໍດີກິນທຸກຄົນເດີ ເວົ້າຜິດຢູ່. ນີ້ ພໍແລ້ວຊ່ຳນີ້ກະໄດ້ຫຼາຍເຕີບ ເມືອຕົ້ມນີ້ຊື່. ຍ່າງອອກບາດນີ້. ກົກຕົວນັ້ນບ່ອນຖຽງມັນບໍ່ຢາກເຫັນນະ ກົກບ່ອນນີ້ມັນເຫັນ. ຝົນກໍເຊົາຕົກ ຫາບຸປ່າແລ້ວຄັນຄາຍຕົວນະ. ງົວກໍຈັກໄປທາງໃດລະ ບໍ່ຈັກ ຢ່າມັນ ຈັກໜ້ອຍກໍໄດ້ເຂົ້າຄອກ ເຂົ້າຫຍັງໄດ້ງົວ ເຮົາກໍຊິໄດ້ເມືອ. ຕົ້ນເມືອກໍໄດ້ອັນນັ້ນນະທຸກຄົນນະ ງົວຊາວບ້ານເພິ່ນລົ້ມຕາຍກັບມັນ. ຖືວ່າພູດເທົ່າໃດນີ້ຮະ? ພູດລະແສນ ຊິເປັນອີ່ຫຍັງ? ແມ່ຄ້າຊ່າງນີ້ຂາຍເຄື່ອງບໍ່ຢາກຂາຍເນາະ. ເດ້ ເອົາອັນນີ້ນະ ເອົາສອງພູດເດີທຸກຄົນເດີ ຊ່ອຍເພິ່ນ. ຖືວ່າງົວນີ້ສົງໄສເອົານົມຂີ້ຄັນຢາກລ້ຽງບໍ່ຈັກອັນນີ້ ໂຫ ໄກ່ນ້ຳ. ສອງພູດ ຖືວ່າພູດລະແສນທຸກຄົນ ພໍກິນຢູ່. ຖ້າຕີເປັນເງິນໄທກໍປະມານ 200 ໜຶ່ງ 200 ບໍ່ຮອດ 100 ປາຍເນາະ 100 ປາຍ 180 ປະມານນີ້ແຫຼະທຸກຄົນເດີນີ້. ແມ່ນ ແຕ່ວ່າສົມຄວນເຕີບ ມີແຕ່ຊີ້ນນີ້ ເອົາຊ່ອຍເພິ່ນ ເອົາໃສ່ຖົງນະ. ໝານແລ້ວໄດ໋ນີ້ໄດ໋ ມື້ນີ້ທັງໝານເຫັດພ້ອມມື້ນີ້ ທັງໝານຊີ້ນງົວອີກ. ເອົາ ບໍ່ຖຽງເຈົ້າໄດ້ລຸງ ຂ້າງໆຖຽງນະ ບົນຫ້ອງນະ. ຖືວ່າສົດໆເລີຍ ບໍ່ມີເພ້ຍເນາະ. ບໍ່ ມັນຕາຍນີ້ຕາຍເພາະວ່າມັນກິນສົ່ງ ເພິ່ນວ່າ ຫຍ້າບໍ່ກິນ ຈະກິນສົ່ງ ພິລຶກຂະໜາດ. ອັນນີ້ກໍເປັນບໍລິເວນແຂ້ງຂາມັນທຸກຄົນນະ. ຫົວນີ້ເທົ່າໃດ ຫົວນີ້ໄດ້ຂາຍ ອັນນີ້ເພ້ຍເດ້ເນາະ ໃສ່ພຸງຊ່າງມັນ ມັນເພ້ຍ. ອັນນີ້ບີມັນອັນນີ້ ບີມັນນີ້ບໍ່ແບ່ງບໍ່ ບີມັນນີ້? ໂອ້ຍ ບີມັນບໍ່ນີ້ຮະ? ແບ່ງໃຫ້ແດ່ຕິ. ແບ່ງກໍມັນບໍ່ມີຖົງຢາງ ເມືອ ບໍ່ມີຖົງຢາງ. ເມືອເອົາເຮືອນເນາະ. ເມືອເອົາຢູ່ ຈັ່ງຄ່ອຍແວ່ເອົາ. ໂອເຄ.